ເຫັນບໍ່ນີ້? ໂອ້ ໂອ້ ຮຽບຮ້ອຍ ຕົ້ມກ່ອນພີ່ນ້ອງເອີຍ. ໂອເຄ ໄດ້ປຸ້ນກົບແລ້ວບາດນີ້ນະ. ສະບາຍດີພີ່ນ້ອງ ມາກິນເຂົ້າກັບບ່າວຈັນເດີ. ມື້ນີ້ບ່າວຈັນບໍ່ໄດ້ອອກໄປເຂົ້າປ່າຫາປູ ໄປຫາປູຫາປາພີ່ນ້ອງເອີຍ. ເຮັດເມນູອັນນ່າ ປຸ້ນກົບພີ່ນ້ອງເດ້ ປຸ້ນກົບແຊບໆນີ້ນະ ປຸ້ນກົບນີ້ນະ. ອັນນີ້ນະໝົກປາ ໝົກປາ. ມາ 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 ມາກິນເຂົ້າກັບບ່າວຈັນເດີພີ່ນ້ອງເດີ. ມາ ມາເດີ ນີ້ໝົກປາພີ່ນ້ອງເອີຍ ແຊບໆ. ອັນນີ້ນະ ແຈ່ວເພຍພີ່ນ້ອງ ນີ້ແຈ່ວເພຍ ແຈ່ວເພຍພີ່ນ້ອງ. ຕີນງົວບໍ່ຫຼາຍດອກພີ່ນ້ອງ ນີ້ກີບດຽວພີ່ນ້ອງເອີຍ ຕີນງົວ. ບ່າວຈັນຕຸ້ມເປື່ອຍໆລະ. ມາ ກິນແຊບໆກັບບ່າວຈັນພີ່ນ້ອງເອີຍ. ສະບາຍດີພີ່ນ້ອງ ບ່າວຈັນກໍຈະມາເຮັດ ມື້ນີ້ຈະມາເຮັດເມນູອັນປຸ້ນກົບກ່ອນພີ່ນ້ອງເອີຍ. ກົບທີ່ວ່າບ່າວຈັນຫາມາໄດ້ຍັງຂັງໄວ້ໄດ໋ ຍັງບໍ່ໄດ້ເຮັດກິນເທື່ອ. ມີຊຸດກ່ອນໆຫັ້ນກໍໂຕໜຶ່ງ ຕາມຫຼັງໄດ້ສອງໂຕ ຍັງຂັງຢູ່ໝໍ້ນີ້ພີ່ນ້ອງ. ຈະມາເຮັດປຸ້ນກົບເດີພີ່ນ້ອງ. ນີ້ ພໍໄດ້ປຸ້ນຢູ່ນີ້ ເຫັນບໍ່ນີ້? ໂອ້ ໂອ້ ໂຕນັ້ນຍັງອ້ວນຢູ່ ສອງໂຕພີ່ນ້ອງ. ຕົ້ມກ່ອນພີ່ນ້ອງເອີຍ. ຮຽບຮ້ອຍ ຜັກແຄງ ຜັກທຽມ ຜັກເຜັດ ຕຳນີ້ກ່ອນພີ່ນ້ອງ. ກຸບແຊບໆ. ເອົາມາເຜັດດິບ ກະທຽມດິບ. ໃສ່ແປ້ງນົວ ໃສ່ແປ້ງນົວ ໃສ່ປາ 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 ເອົາ ຊຸບອອກມາເລີຍ ນ້ຳປາ ເຂົ້າກໍກຳລັງໜຶ້ງຢູ່ພີ່ນ້ອງ ຍັງບໍ່ທັນສຸກນະ. ປີ້ງເຂົ້າກ່ອນພີ່ນ້ອງເອີຍ ເຮົາບໍ່ຈັນນະ ເອີຍ. ຈຶບ ປຶບ ອ້າວ ຖອດໄຟກ່ອນ ປຸງເຂົ້າກ່ອນພີ່ນ້ອງເອີຍ. ໂອ້ ສວາຍລະ ໄປ ນີ້ ເຂົ້າ ນີ້ແຫຼະພີ່ນ້ອງ. ຮ້ອນແຮງ ຮ້ອນແຮງ. ນີ້ເຂົ້າເອົາມາແຕ່ທ່າລາດພີ່ນ້ອງເອີຍ ເຂົ້າເອົາມາແຕ່ທ່າລາດ ແຂວງວຽງຈັນພຸ້ນລະ. ໃສ່ປຶບ ອົກໄວ້ພີ່ນ້ອງ ຮຽບຮ້ອຍ. ໂອເຄ ໄດ້ລະພີ່ນ້ອງເອີຍ. ໂອ້ ເລີຍລະ ແຊ່ນ້ຳກ່ອນ ມັນຮ້ອນ. ອາຈານຈະເອົາຕີນງົວເກົ່ານະນີ້ນະ ແຊ່ໄວ້ກ່ອນພີ່ນ້ອງ ຕົ້ມໄວ້ກ່ອນ. ດົນລະ ມັນຊິເປັນກິນບໍ່ນີ້ນະ ຕີນງົວມາປະຕູ້ເລີຍ. ຈຶບ ນີ້. ເອົານ້ຳໃສ່ໄປ ອົກໄວ້ກ່ອນນີ້ນະ. ເລາະເອົາແຕ່ຊີ້ນມັນ. ໂອ້ ເປື່ອຍດີພີ່ນ້ອງ. ປົ່ນກົບເດີ ປົ່ນກົບເດີ. ນ້ອງ ເບິ່ງກ່ອນ ແຊບບໍ່? ຊິມເບິ່ງກ່ອນ. ໂອ້ ຄັກໆໆ ສຸດຍອດ. ປົ່ນກົບແຫ້ງ ຈະບໍ່ໃສ່ນ້ຳເລີຍພີ່ນ້ອງເອີຍ. ນີ້ ສະບາຍດີພີ່ນ້ອງ ມາກິນເຂົ້າກັບບ່າວຈັນເດີ. ມື້ນີ້ບ່າວຈັນບໍ່ໄດ້ອອກໄປເຂົ້າປ່າຫາພູ ໄປຫາປູຫາປາພີ່ນ້ອງເອີຍ. ເຮັດເມນູອັນນ່າ ປົ່ນກົບພີ່ນ້ອງເດ້ ປົ່ນກົບແຊບໆນີ້ນະ ປົ່ນກົບນີ້ນະ. ອັນນີ້ນະໝົກປາ ໝົກປາ. ມາ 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 ມາກິນເຂົ້າກັບບ່າວຈັນເດີພີ່ນ້ອງເດີ ມາ ມາເດີ. ນີ້ໝົກປາພີ່ນ້ອງເອີຍ ແຊບໆ. ອັນນີ້ນະ ແຈ່ວເພຍພີ່ນ້ອງ ນີ້ແຈ່ວເພຍ ແຈ່ວເພຍພີ່ນ້ອງ. ຕີນງົວບໍ່ຫຼາຍດອກພີ່ນ້ອງ ນີ້ກີບດຽວພີ່ນ້ອງເອີຍ ຕີນງົວ ບ່າວຈັນຕົ້ມເປື່ອຍໆລະ. ມາ ກິນແຊບໆກັບບ່າວຈັນພີ່ນ້ອງເອີຍ. ກໍອັນກິນອັນຢູ່ກໍບໍ່ໄດ້ຫຼູຫຼາເດ້ ຄືເຂົາໄດ໋ພີ່ນ້ອງເອີຍ. ມີຫຍັງກໍກິນໄປຕາມສະໄຕບ້ານເຮົານີ້ແຫຼະພີ່ນ້ອງ. ມາ ເຂົ້າຮ້ອນໆບາດນີ້ນະ ນີ້ ເຂົ້າອຸ່ນໆຮ້ອນໆພີ່ນ້ອງ. ມາ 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 ມາກິນເຂົ້າກັບບ່າວຈັນນະ. ບໍ່ມີຫຍັງດອກພີ່ນ້ອງ ປົ່ນກົບ ຜັກກໍບໍ່ມີ ຫຍັງກໍບໍ່ມີດອກ ກິນສົດໆເລີຍ. ເນື້ອບໍ່ຢາກກິນບໍ່? ນີ້ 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 ເນື້ອຢາກກິນເຂົ້າ ນີ້ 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 ນີ້. ປຸ້ນກົບແຊບພີ່ນ້ອງ. ຝົນຊິຕົກອີກບໍ່ຈັກພີ່ນ້ອງ. ໂອ້ ທັງເຜັດທັງແຊບ. ເຫັນງົວພີ່ນ້ອງ ຕົ້ມເປື່ອຍລະ ໂອ້. ເອົາເຕີ ຕຳເປັນດູເລີຍລະ. ມັນເລີດພີ່ນ້ອງ ຕຳແຈ່ວເຜັດຂົມໆ. ມື້ວານບ່າວຈັນໄປຕະຫຼາດມາພີ່ນ້ອງ ຢູ່ເຮືອນບ່າວຈັນເຂົາບໍ່ມີຄົນກິນພີ່ນ້ອງ ກົບນະ ປາ ຊີ້ນງົວຫຍັງກິນຢູ່ ກົບ ອຽນ ກົບ ອຽນ ຂຽດ ງູ ຄົນເຮືອນບ່າວຈັນບໍ່ກິນ ມີແຕ່ບ່າວຈັນຄົນດຽວ ຄົນມາຫາກິນກໍກິນໄປໝົດນັ້ນແຫຼະພີ່ນ້ອງ. ເອົານີ້ ກິນບໍ່? ນະ ເອົາໄປນຳ ໄປກິນຢູ່ນອກຫັ້ນ. ໝານີ້ຮູ້ຄວາມນະ ຫາບອກໄປກິນຢູ່ນອກໄປພຸ້ນລະ. ພີ່ນ້ອງເອີຍ ເຂົາຫາກິນແບບທົ່ວໄປນະ ກໍຈັບຊີ້ລະພີ່ນ້ອງ ໜ້າຈະບໍ່ໄດ້ເຫັນເນາະ ແຕ່ຫຼາຍຄົນຫາ ໄປອັນໃດກໍພໍ້ແຕ່ຄົນຕະຫຼອດນະ. ປຸ້ນກົບ ປຸ້ນກົບນະ ແຊບແຮງ. ກົບນີ້ມາແຕ່ໂຕໜຶ່ງມາດົນແລ້ວພີ່ນ້ອງ ບ່າວຈັນມັກຕາມຂັງໄວ້ ໂຕນີ້ໂຕອັນສຸດແລ້ວ ເຂົ້າສອງໂຕເດ້. ລູກ ສຳລັບຄລິບນີ້ກໍໃຫ້ເຂົ້າມາເບິ່ງ FC ໝົດສູ່ຜູ້ສູ່ຄົນ ທັງຝັ່ງລາວ ແລະ ໄທ ທີ່ເຂົ້າມາຕິດຕາມຮັບຊົມ ກັບມາເບິ່ງຄລິບບ່າວຈັນ ສູນສຸກກົກສຸດປາກ ກັບບ່າວຈັນ ກໍຂໍຂອບອົກຂອບໃຈເດີພີ່ນ້ອງເດີ. ມາກິນເຂົ້າໂຮມພາມ ມາກິນປາໂຮມຕອນນຳກັບບ່າວຈັນ ບ່າວຈັນກໍດີອົກດີໃຈນຳ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມ ຝາກກົດກະດິ່ງແຈ້ງເຕືອນໃຫ້ແດ່ພີ່ນ້ອງເອີຍ ເພື່ອບໍ່ພາດຄລິບຕໍ່ໄປເນາະ. ເປັນຈັ່ງໃດກໍຮັກແພງກັນເດີພີ່ນ້ອງຝັ່ງລາວ ແລະ ໄທ ໝົດສູ່ຜູ້ສູ່ຄົນຫັ້ນແຫຼະ ທົ່ວປະເທດເນາະ ຊາວຢູທູບເບີໝົດທຸກຄົນ. ຂອບໃຈ ການກິນການຢູ່ຂອງພວກຈັນກໍປະມານນີ້ແຫຼະພີ່ນ້ອງເອີຍ. ເອົາ ເບິ່ງແລ້ວກໍຝາກຕິດຕາມນຳແດ່ ສິ່ງສຳຄັນກໍບາຍບາຍ ພົບກັນຄລິບຕໍ່ໄປ ສະຫວັດດີຄັບ.